ໂຮງໝໍມິດຕະພາບຈັດກິດຈະກຳສະເຫຼີມສະຫຼອງວັນພະຍາບານສາກົນຄົບຮອບ 54 ປີ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າວັນທີ 30 ພຶດສະພາ 2025 ທີ່ຫ້ອງປະຊຸມໃຫຍ່ໂຮງໝໍມິດຕະພາບ ໂດຍການເປັນປະທານຂອງ ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ, ມີຄະນະອຳນວຍການ, ແພດໝໍ, ພະຍາບານເຂົ້າຮ່ວມ ເພື່ອຫວນຄືນປະຫວັດວັນພະຍາບານສາກົນ, ທັງເປັນການລະນຶກເຖິງຄວາມສຳຄັນຂອງການກຳເນີດວັນພະຍາບານ, ໂດຍຖືເອົາວັນທີ 12 ພຶດສະພາ ເຊິ່ງເປັນວັນຄ້າຍວັນເກີດຂອງທ່ານນາງ ຟລໍເຣນ ໄນຕິງເກລ ຜູ້ທີ່ໄດ້ຮັບການຍ້ອງຍໍວ່າເປັນຜູ້ວາງຮາກຖານການພະຍາບານຍຸກໃໝ່ຜູ້ທຳອິດ ແລະ ເປັນຜູ້ທີ່ມີອຸດົມການບຳເພັນສາທາລະນະປະໂຫຍດເພື່ອມວນມະນຸດຢ່າງແທ້ຈິງ. ໄດ້ມີການນຳສະເໜີຜົນງານການເຄື່ອນໄຫວຂອງພະແນກພະຍາບານພາຍໃນໂຮງໝໍມິດຕະພາບ ເປັນຕົ້ນ ຜົນງານການປະຕິບັດກິດຈະກຳພະຍາບານຂອງພະແນກຜ່າຕັດກະດູກຊຶມເຊື້ອ, ການລ້າງບາດແຜໄຟໄໝ້, ຜົນງານການປະຕິບັດກິດຈະກຳຂອງພະຍາບານຂອງພະແນກໄຂຫຼັງ, ການພະຍາບານຄົນເຈັບປູກຖ່າຍໄຂຫຼັງ. ໃນການສະຫຼອງ, ຄະນະຮັບຜິດຊອບໄດ້ຈັດກິດຈະກຳຕະຫຼາດນັດຂາຍສິນຄ້າອຸປະໂພກບໍລິໂພກຂອງພະແນກພະຍາບານຕ່າງໆ ພາຍໃນໂຮງໝໍມິດຕະພາບ.